ບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າ ພວງມະນີ ຈະລົງເກັບກຳຂໍ້ມູນຂັ້ນຕອນການຜະລິດເຫຼົ້າແດງ ເປັນເຫຼົ້າພື້ນເມືອງ ຫຼືວ່າສິນຄ້າໂອດອບຂອງພາຍໃນເມືອງບຸນເໜືອ ແຂວງຜົ້ງສາລີເຮົາເນາະ. ສະບາຍດີ. ສະບາຍດີ. ນ້ອງຊື່ຫຍັງ? ສະບາຍດີ, ຂ້າພະເຈົ້າຊື່ນາງ ພອນມາລາ ເສີມລິນດອງເນາະ, ເປັນເຈົ້າຂອງເຫຼົ້າແດງພື້ນເມືອງນີ້. ໂດຍ ກ່ອນທີ່ວ່າຈະມາຜະລິດເປັນເຫຼົ້າແດງນີ້ ນ້ອງມີແຮງຜັກດັນແບບໃດຈຶ່ງຄ່ອຍມາຜະລິດເປັນເຫຼົ້າແດງ? ກ່ອນອື່ນເນາະ ກ່ອນຈະມາຜະລິດເປັນເຫຼົ້າແດງນີ້ ທຳອິດກໍຫຼັກໆກໍ ຄອບຄົວຂ້າພະເຈົ້າກໍໄດ້ເຮັດກິນ ແລ້ວກໍພໍດີໄດ້ເຮັດກິນ ແລ້ວກໍມີລູກຄ້າສົນໃຈຫຼາຍຄົນຢາກຊິມ ແລ້ວກໍຄອບຄົວຂ້າພະເຈົ້າກໍໄດ້ປຶກສາກັນ ແລ້ວກໍໄດ້ປຶກສາກັນວ່າເລີ່ມຜະລິດຈຳໜ່າຍດີບໍ່ ເພາະວ່າມີລູກຄ້າສົນໃຈຫຼາຍຄົນເນາະ ວ່າເຫຼົ້າໂຕນີ້ມັນກິນແລ້ວກໍມັນດີຫຼາຍແນວ ແລ້ວກໍເລີ່ມສົນໃຈ ແລ້ວກໍເລີ່ມປີ 2020 ມານີ້ ຂ້າພະເຈົ້າກໍເລີ່ມຜະລິດເລີຍ. ອໍ ເລີ່ມຜະລິດເປັນເຫຼົ້າຈຳໜ່າຍນີ້ເລີ່ມ 2020 ເປັນຕົ້ນມາເນາະ. ແມ່ນ. ໂດຍ ແລ້ວຂັ້ນຕອນການຜະລິດອັນນີ້ມີຈັກຂັ້ນຕອນ? ຂັ້ນຕອນການຜະລິດນີ້ມີສາມຂັ້ນຕອນ. ມີສາມຂັ້ນຕອນເນາະ. ຂັ້ນຕອນທຳອິດຈະເປັນຂັ້ນຕອນຊື້ກ້ວຍມາ ແລ້ວກໍມາປອກມາລ້າງເນາະ. ແມ່ນ. ໃຫ້ນ້ອງອະທິບາຍເບິ່ງ. ແລ້ວຂັ້ນຕອນທຳອິດນີ້ ພາຍຫຼັງເຮົາຊື້ກ້ວຍມາ ແລ້ວເຮົາມາອົບ ອົບໃຫ້ສຸກ ແລ້ວເຮົາມາອະນາໄມ ແລ້ວກໍມາປອກ ແລ້ວມາໜຶ້ງ ໜຶ້ງພໍສົມຄວນ ຕາມກຳນົດຫັ້ນ ແລ້ວເຮົາເອົາມາຕາກ ຕາກເກົ້າຕາກເກົ້າໜຶ້ງຫັ້ນແຫຼະ ຕາມແຕ່ລະຂັ້ນຕອນ. ພາຍຫຼັງສຳເລັດເກົ້າຕາກເກົ້າໜຶ້ງແລ້ວ ໂດຍ ໝາຍຄວາມວ່າ ກ່ອນຈະມາຜະລິດເປັນເຫຼົ້ານີ້ ເຮົາຕ້ອງຜ່ານຂັ້ນຕອນຂອງການຕາກ ແລະ ການໜຶ້ງເກົ້າຂັ້ນຕອນເນາະ. ເຈົ້າ. ໂດຍ ແລ້ວຂັ້ນຕອນຕໍ່ໄປ? ຂັ້ນຕອນທີສອງ ພາຍຫຼັງສຳເລັດເກົ້າຂັ້ນຕອນແລ້ວ ເຮົາກໍຈະມາຕາກຊອຍເປັນຕອນຕາມຂະໜາດທີ່ຕ້ອງການ ຕາມຂະໜາດທີ່ຕ້ອງການຂອງມັນ. ຫຼັງຈາກຊອຍແລ້ວ ແລ້ວມາໝັກເຂົ້າຢູ່ບ່ອນໄຮ່ນີ້ເລີຍບໍ່ ຫຼືວ່າແນວໃດ? ແມ່ນແຫຼະ. ຫຼັງຈາກຊອຍເປັນຕອນແລ້ວມາໝັກເຂົ້າຢູ່ໃນໄຮ່ນີ້ ກຳນົດເວລາໝັກຫັ້ນ 1 ປີຫາ 2 ປີ. ໂອ້ ດີທີ່ສຸດແມ່ນ 1 ປີຫາ 2 ປີຂຶ້ນໄປ. ເຈົ້າ. ຫຼາຍກວ່ານັ້ນແຮ່ງດີແມ່ນບໍ່? ແມ່ນ ຫຼາຍກວ່ານັ້ນແຮ່ງດີ. ຫຼັງຈາກໝັກໂຕນີ້ແລ້ວ ຂັ້ນຕອນຕໍ່ໄປນີ້? ຂັ້ນຕອນຕໍ່ໄປ ຫຼັງຈາກພາຍຫຼັງໝັກໂຕນີ້ແລ້ວ ແລ້ວຮອດກຳນົດຂາຍຊະນີ້ ຈະມີການກັ່ນຕອງ. ພາຍຫຼັງກັ່ນຕອງສອງສາມຂັ້ນຕອນແລ້ວ ແລ້ວກໍຈະມີການມາບັນຈຸໃສ່ຕຸກເຫຼົ້າ ຕຸກເຫຼົ້າ. ກັ່ນຕອງ ກັ່ນຕອງຫັ້ນຈັກຂັ້ນຕອນ ການກັ່ນຕອງ? ສີ່. ກັ່ນຕອງກໍສີ່ຂັ້ນຕອນເນາະ. ກ່ອນຈະມາອອກເປັນແກ້ວ ບັນຈຸໃສ່ແກ້ວນີ້ຕ້ອງຜ່ານການກັ່ນຕອງທັງສີ່ຂັ້ນຕອນຕື່ມເນາະ ແລ້ວກໍຈຶ່ງຄ່ອຍມາບັນຈຸນີ້ເນາະ. ແມ່ນ. ການບັນຈຸຢູ່ໃນນີ້ ເຮົາຈຳໜ່າຍອອກອັນນີ້ມີຈັກຂະໜາດ? ມັນຈະມີສາມຂະໜາດ. ມີສາມຂະໜາດເນາະ ມັນມີຂະໜາດນ້ອຍ ຂະໜາດກາງ ແລະ ຂະໜາດໃຫຍ່ເນາະ. ແມ່ນ. ຂະໜາດນ້ອຍນີ້ໂຕນີ້ແມ່ນບໍ່? ແມ່ນ. ອັນນີ້ 250 ml. 250 ml ນັ້ນຂາຍເທົ່າໃດ? 50 ພັນ. 50 ພັນກີບ. ໂອ້ ຢູ່ໃນ 250 ml ນີ້ລາຄາສົ່ງແມ່ນເທົ່າໃດ? ລາຄາສົ່ງ 50. ລາຄາສົ່ງ ລາຄາຂາຍຍ່ອຍ 55. ໂອ້ ໝາຍຄວາມວ່າລາຄາຍ່ອຍແມ່ນ 55 ເນາະ. ເຈົ້າ. ອັນນີ້ແມ່ນຂະໜາດກາງເນາະ. ຂະໜາດກາງແມ່ນ 300 ml ລາຄາເທົ່າໃດ? 75. ຕົວນີ້ລາຄາ ຂາຍ ລາຄາຂາຍຍ່ອຍ ລາຄາສົ່ງ 70 ເນາະ. ອັນນີ້ຂະໜາດກາງ ຂະໜາດໃຫຍ່ແມ່ນ 500 ml ຕົວນີ້ແມ່ນລາຄາສົ່ງເທົ່າໃດ? 130,000. 130,000. ລາຄາຍ່ອຍແມ່ນ 135. 135. ໂດຍສັບພະຄຸນຂອງເຫຼົ້າແດງພື້ນເມືອງນີ້ມີຫຍັງແດ່? ສັບພະຄຸນຂອງເຫຼົ້າ ໜຶ່ງ ຮັກສາລະບົບການຮັກສາກະເພາະລຳໄສ້, ສອງ ບຳລຸງຫົວໃຈ, ລະບົບປະສາດ, ເຮັດໃຫ້ເລືອດໝູນວຽນດີ, ຊ່ວຍໃຫ້ນອນຫຼັບສະບາຍ ແລະ ຍັງຮັກສາໄດ້ຫຼາຍຢ່າງ ແລະ ອື່ນໆ. ທາງເຫຼົ້າແດງພື້ນເມືອງຂອງເຮົານີ້ເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນເນາະ. ສະນັ້ນນີ້ ຂໍເຊີນຊວນແຂກທັງພາຍໃນ ຫຼືວ່າຕ່າງປະເທດເນາະ ຖ້າຕ້ອງການສັ່ງຊື້ແມ່ນສາມາດສັ່ງຊື້ນຳເພິ່ນໄດ້ເນາະ. ນ້ອງບອກເບີໂທເພິ່ນເລີຍ. ເຈົ້າ ສາມາດສັ່ງຊື້ໄດ້ເດີ 293-5556. ໂດຍ ລູກຄ້າທ່ານໃດສົນໃຈສາມາດຕິດຕໍ່ມາຫາແມ່ຄ້າໄດ້. ໂດຍ ນ້ອງຍັງຮັບຕົວແທນແດ່ແມ່ນບໍ່? ເຈົ້າ ຍັງ. ປັດຈຸບັນນີ້ພາຍໃນແຂວງຜົ້ງສາລີເຮົາມີເຈັດເມືອງຢູ່ໃນນີ້ ນ້ອງມີຕົວແທນແລ້ວບໍ່? ມີແຕ່ເມືອງບຸນເໜືອນີ້. ໂດຍ ຍັງຈຳໜ່າຍເທດສະບານນີ້ເນາະ ແຖວເທດສະບານນີ້. ສະນັ້ນນີ້ ບັນດາແມ່ຄ້າທີ່ມີຄວາມສົນໃຈຕ້ອງການເຫຼົ້າແດງພື້ນເມືອງ ສາມາດເອົາລາຄາສົ່ງນຳເພິ່ນໄດ້ເລີຍເນາະ. ບໍ່ວ່າຈະເປັນຕ່າງເມືອງ, ຕ່າງແຂວງ ຫຼືວ່າຕ່າງປະເທດກໍຝາກໃຫ້ໄດ້ເນາະ. ປັດຈຸບັນນີ້ມີຂົນສົ່ງເນາະ ສະດວກສະບາຍແລ້ວເນາະ. ຂໍຂອບໃຈທັງແຂກພາຍໃນ ແລະ ຕ່າງປະເທດທີ່ເຂົ້າຊົມຄລິບວິດີໂອນີ້ ກໍສາມາດສັ່ງຊື້ໄດ້ເນາະ. ສະຖານທີ່ຕັ້ງຢູ່ບ້ານກອງ ເມືອງບຸນເໜືອ ແຂວງຜົ້ງສາລີ. ຂໍຂອບໃຈເດີ.